າງເມືອງຫາດຊາຍຟອງ ປະກາດການແຕ່ງຕັ້ງຮອງນາຍບ້ານດົງຄຳຊ້າງເພີ່ມອີກສອງທ່ານ ເພື່ອໃຫ້ຄົບຄະນະຕາມຫ້າຫົວໜ່ວຍງານບໍລິຫານຂອງບ້ານ ແລະ ພ້ອມກັນສືບຕໍ່ເຄື່ອນໄຫວໜ້າທີ່ ພາລະບົດບາດຂອງຄະນະບ້ານໃຫ້ມີຄວາມເຂັ້ມແຂງ. ໃນວັນທີ 3 ມິຖຸນາ 2025 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດພິທີປະກາດການຈັດຕັ້ງຂອງຄະນະບ້ານດົງຄຳຊ້າງ ກຸ່ມ 4 ສາລາຄຳ ເຊິ່ງຈັດຂຶ້ນຢູ່ທີ່ສະໂມສອນວິທະຍາໄລຊ້າງຄູດົງຄຳຊ້າງ ໂດຍການເຂົ້າຮ່ວມຂອງທ່ານ ບົວໄສ ລຸນນະວົງສາ ຮອງເຈົ້າເມືອງຫາດຊາຍຟອງ, ມີບັນດາຄະນະພະນັກງານລົງປະຈຳກຸ່ມບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ກົງໃຈ ສີວິໄລ ຫົວໜ້າຫ້ອງການພາຍໃນເມືອງຫາດຊາຍຟອງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງຮອງນາຍບ້ານດົງຄຳຊ້າງ ໂດຍອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ. ດັ່ງນັ້ນ, ເຈົ້າເມືອງຫາດຊາຍຟອງຈຶ່ງໄດ້ເຫັນດີຕົກລົງແຕ່ງຕັ້ງຮອງນາຍບ້ານດົງຄຳຊ້າງເພີ່ມຈຳນວນສອງທ່ານຄື ແຕ່ງຕັ້ງໃຫ້ທ່ານ ສາຍຝົນ ຝ້າຍຂາວ ແລະ ທ່ານນາງ ເຂັມເງິນ ລັດຕະນະວົງ ເປັນຮອງນາຍບ້ານດົງຄຳຊ້າງ ເພື່ອໃຫ້ຄົບຄະນະຕາມຫ້າໜ່ວຍງານບໍລິຫານຂອງຄະນະບ້ານ ແລະ ແບ່ງວຽກຕາມຄວາມຮັບຜິດຊອບ, ພ້ອມກັນສືບຕໍ່ເຄື່ອນໄຫວຕັ້ງໜ້າປະຕິບັດຕາມໜ້າທີ່ພາລະບົດບາດຂອງຄະນະບ້ານ, ໂດຍສະເພາະແມ່ນໃຫ້ເຄື່ອນໄຫວຕາມທີ່ລະບຽບຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນໄດ້ວາງອອກ. ໃນໂອກາດດັ່ງກ່າວ, ຮອງເຈົ້າເມືອງຫາດຊາຍຟອງ ກໍໄດ້ໂອ້ລົມຕໍ່ພິທີດັ່ງກ່າວ ໂດຍໃຫ້ຄະນະບ້ານດົງຄຳຊ້າງ ພ້ອມກັນເອົາໃຈໃສ່ຕັ້ງໜ້າສືບຕໍ່ເຄື່ອນໄຫວ ແລະ ນຳພາບໍລິຫານບ້ານໃຫ້ສອດຄ່ອງຖືກຕາມລະບຽບກົດໝາຍ, ມີຄວາມສາມັກຄີ, ຄວາມເປັນເອກະພາບໃນຄະນະ, ແບ່ງວຽກງານຄວາມຮັບຜິດຊອບຕາມໜ້າທີ່, ມີຄວາມຕັດສິນໃຈຕົກລົງເປັນເອກະພາບຕໍ່ກັບບັນຫານ້ອຍໃຫຍ່ ແລະ ທີ່ສຳຄັນແມ່ນຕ້ອງມີສະຕິຕໍ່ການຈັດຕັ້ງໃນການປະຕິບັດວຽກງານຕ່າງໆ ທີ່ຈະມີຜົນຕໍ່ໜ້າທີ່ ແລະ ພ້ອມກັນເອົາໃຈໃສ່ນຳພາເຮັດວຽກງານສຶກສາອົບຮົມການເມືອງແນວຄິດ ເພື່ອສ້າງໃຫ້ບຸກຄົນໃນການຈັດຕັ້ງບ້ານມີຄວາມທຸ່ນທ່ຽງຢ່າງໜັກແໜ້ນ ແລະ ສືບຕໍ່ແກ້ໄຂໜໍ່ແໜງປາກົດການຫຍໍ້ທໍ້ຢູ່ພາຍໃນບ້ານບໍ່ໃຫ້ເກີດມີຄວາມວຸ່ນວາຍ.